ລາເພິ່ນວ່າ ບຸນເອີຍ ລາເພິ່ນວ່າບຸນເຮົານີ້ ໃຜທຳດີຊິໄດ້ເພິ່ງ ຫຼານຂໍບອກເດີນ້ອງອ້າຍ ສັດທາເຈົ້າ ຢ່ານາຍຊັງ ໂອ້ຍເດ້ລະຍາຍ ໂອ້ຍ ລະນາ ລະມາບາດນີ້ຊິເລົ່າຂໍເດີນ້ອງ ນ້ອງເດີນ້ອງ ບອກກ່ອນຊິເອີ່ຍເປັນຄຳຕອນນີ້ແຫຼະ ຢ່າພານີ້ລະເມື່ອນ້ອງ ກ່ອນໝໍລຳຊິມາຮ້ອງ ຂໍບຸນປອດມານຳຮ້ອງ ຢ່າຖຽງກັນທີ່ວ່າ ນ້ຳມັນໃສບໍ່ໄດ້ຂຸ້ນ ຄືດັ່ງນ້ຳບໍ່ນ້ອຍ ຄືຫວານຈ້ອຍອ້ອຍອາ ສາທຸເດີແມ່ ຊິວ່າມືສົມໃນລອງເບິ່ງຈາກນ້ອງ ບາດເທື່ອວ່າລະຈ້ອຍໆ ສຸດດີແລ້ວບໍ່ຢາກຖາມ ຫຼານຂໍບອກນ້ອງອ້າຍເດີນ້ອງອ້າຍ ຢ່າພ້າວນາຍລະຊ່າງແມ່ນນີ້ແລ້ວ ບໍ່ໄດ້ຜິດທີ່ຍອມແພ້ ທີ່ສອງແສນໃນຊາດກ່ອນ ເປັນທຳນອງແມ່ຫຼານໜຶ່ງ ໃຫ້ພໍ່ລຸງຄວາມເປັນງານ ຕໍ່ມານ້ອງໃຫ້ຂຽນ ລະຍາຍເອີຍຍາຍ ຂໍພະສົງເດີຮັກໄວ້ ຂໍພະສົງເດີຮັກໄວ້ ສັດທາເຈົ້າ ຢ່ານາຍຊັງ ໂອ້ຍເດີລະຍາຍ ໂອ້ຍ ຂໍກາບສະບາຍດີພໍ່ແມ່ພີ່ນ້ອງ ເຊີນນະ ຜູ້ຂ້າເອງກໍຄືຊື່ວ່າເສຍ ຜູ້ຂ້າເອງຄືຊື່ວ່າສົມສັກ ແລະກໍມີນ້ອງທີ່ວ່າກ່າວນຳໄປແລ້ວ ນ້ອງກໍຊື່ວ່າບຸນມີ ທີ່ກ່າວນຳໄປແລ້ວ ເຂົາກໍເປັນຄອບເປັນຄົວແລ້ວ ແຕ່ວ່າສົມສັກຄົນນີ້ຍັງບໍ່ທັນໄດ້ເຄີຍມີລູກມີເມຍພີ່ນ້ອງ ນີ້ຢູ່ກັບພໍ່ກັບແມ່ມາກໍຫຼາຍພາຫຼາຍປີ ຄິດວ່າຊິເອີ້ນເອົາທັງບັກຄຳຜານຂຶ້ນມາ ແນວໃດກໍຢ່າພີ່ນ້ອງເຮົາ ຊິເອີ້ນເອົາຄຳຜານຂຶ້ນມາເບິ່ງບັດນີ້ ມາປຶກສາຫາລືເບິ່ງຄຳຜານທີ່ ຢູ່ຊ່ວງໃດແກ່ໃດເດ້ຄຳຜານເອີຍ ດຽວນີ້ແຕ່ວ່າສົມສັກຫັ້ນເປັນຄົນຜູ້ບ່າວແກ່ພີ່ນ້ອງ ລູກເມຍກໍບໍ່ມີ ຊິໄປຫາຫຼິ້ນທາງໃດກໍ ເອີຍ ພີ່ນ້ອງເຮົາ ເຂົາເຈົ້າຕີວ່າແຕ່ຜູ້ຂ້າເຂົາ ເອົາ ແນວໃດກໍຢ່າພີ່ນ້ອງເຮົາ ຊິມາປຶກສາຫາລືກັບຄຳຜານເບິ່ງ ໂອ້ຍ ຈັກແມ່ນເອີ້ນອີ່ຫຍັງ ຈົ່ມອີ່ຫຍັງ ນອນອີກແຕ່ເຊົ້າແຕ່ເຊົ້າ ໂອ້ຍ ນີ້ ຄຳຜານ ແມ່ນຫຍັງລະສ່ຽວ? ໂອ້ຍ ດຽວນີ້ ຈັ່ງວ່າເຮົາຄຶດໄປຄຶດມາ ຄຶດມາຄຶດໄປຜູ້ດຽວ ຄຶດລອຍລົມພັດພາວດຽວນີ້ລະ ໂຕຄຶດແນວໃດລະ? ເຫັນອ້າຍເອື້ອຍນ້ອງເຂົາໄດ້ລູກໄດ້ເມຍ ເປັນທາງເປັນຝາ ເປັນເຮືອນເປັນຊານ ຄຳຜານ ແຕ່ວ່າເຮົານີ້ຕິ ມັນເປັນອີ່ຫຍັງ ມັນຂີ້ຮ້າຍຮະເຮແທ້ບໍ່ຄຳຜານ? ໂອ້ຍ ຢ່າເວົ້າເລື່ອງເມຍໂຕກໍຕ້ອງຕົກເສົ້າດອກສ່ຽວ ຄືວ່າຫຼຽວເບິ່ງກໍຄືວ່າຂ້ອຍກໍງາມຢູ່ເນາະແມ່ ຜູ້ສາວບ້ານຫຍັງເກາະ? ໂພນງາມ ບ້ານໂພນງາມ ແມ່ນບໍ່ ພີ່ນ້ອງເອີຍ ສົນໃຈສ່ຽວກໍດີ ແມ່ນ ມັນບໍ່ມີລູກມີເມຍສົນໃຈຢູ່ ບໍ່ມີລູກມີເມຍສົນໃຈເດີ ແມ່ນຄຳຜານ ດຽວນີ້ເຮົາຄິດວ່າຄຳຜານ ແນວໃດກໍຢ່າ ເຮົາຕ້ອງປຶກສາຫາລືກັນໄປ ລົງໄປປຶກສາກັນຢູ່ລຸ່ມກ່ອນ ປຶກສາຢູ່ນີ້ກໍບໍ່ໄດ້ອີກເດ້ ເພິ່ນຊິຮູ້ຈັກ ບໍ່ເປັນຫຍັງດອກ ເຮົາຕ້ອງຂຶ້ນໄປຫາຍາພໍ່ ແມ່ນ ໄປຫາອີ່ພໍ່ກັບອີ່ແມ່ ເພື່ອເພິ່ນມີວຽກມີງານແຕ່ງຕັ້ງພວກເຮົາໄປທາງໃດ ນັ້ນລະ ຂ້ອຍກໍວ່າຈັ່ງຊັ້ນແຫຼະ ວ່າແລ້ວພວກເຮົາໄປເຖາະສ່ຽວ ຄຳຜານ ເຈົ້າເປັນຄົນລຳເບິ່ງດູ ເອົາ ຄ່ອຍນ້ອງຂຶ້ນມາໃຫ້ແດ່ອາຈານດົນຕີ ເອົາ ດັງກ້ອງສະໜັ່ນມາ.